ຄັບ ສະບາຍດີທຸກຄົນ. ເປັນຈັ່ງໃດ? ອາກາດຮ້ອນມື້ນີ້ ພາກັນໄປຫາກິນເຂົ້າປ່າຢູ່ແຖວດ່ານປ້ອມ. ທີນີ້ຫາກໍຂຶ້ນມາຮອດດ່ານເຫຍື່ອ ຂີ່ລົດຈັກມາ ຂີ່ລົດຈັກຄັນນີ້ຂຶ້ນມາຈອດໄວ້ນີ້ ແລ້ວຊິພາກັນຂຶ້ນໄປຫາກິນເຂົ້າປ່າຢູ່ແຖວພຸ້ນລະ ແຖວດ່ານປ້ອມນະ. ຕີນພູສັງແຮ່ວ່າແທ້ກະ ຕອນເຮົາເຄີຍມານີ້ແຫຼະ ພາກັນໄປສອງຄົນນະ ສອງຄົນນີ້ແຫຼະ. ໄປຫາເລາະເບິ່ງວ່າຊິໄດ້ກິນເຂົ້າງ່າຍກັບຫຍັງມື້ນີ້ ອາກາດກໍຮ້ອນແຮງຫຼາຍໆ. ນີ້ຄືທາງເຮົາມາ ອັນນີ້ຄືດ່ານເຫຍື່ອ ເຮົາຮອດຈຸດບໍລິເວນດ່ານເຫຍື່ອນີ້ ທຳມະຊາດງາມຫຼາຍແຖວນີ້. ອັນນີ້ຄືອຸທິຍານດ່ານເຫຍື່ອ ບ່ອນສາລາທີ່ເພິ່ນຂຶ້ນມາຕັ້ງໄວ້ຢູ່. ອີກດ່ານໂຕນີ້ ແລະ ອີກທາງປ່າພາກນີ້ໄປນັ້ນຈະເປັນອັນກະໂຕກາງດ່ານໃຫຍ່ຂອງດ່ານເຫຍື່ອ ແລ້ວກະຈະມີຖ້ຳພະແຖວນີ້ ແຕ່ເພິ່ນຍັງບໍ່ທັນຂຶ້ນມາສົ່ງ. ຕອນນີ້ກຳລັງພາກັນຍ່າງຮອດອ່າງດ່ານເຫຍື່ອ. ຊ່ວງນີ້ມັນອາດຈະລະດູຮ້ອນແຮງເກີນໄປ ເຮັດໃຫ້ໄຟໄໝ້ປ່າ ມັນລາມໄຟທຳມະຊາດ ໄໝ້ຈົນທົ່ວເບິດນີ້ ເບິ່ງແມ ແຖວດ່ານ. ຜູ້ນຳພາເດີ ພານສີ ນາຍພານສີ ນາຍພານສີ. ຮ້ອນແຮງຕອນນີ້ ບັນຍາກາດບໍ່ທຳມະດາເດ້. ໂອ້ຍ ບັນຍາກາດຮ້ອນເອົາຫຼາຍດຽວນີ້ ຕາ ຫາກໍຮອດເຄິ່ງທາງ ຂຶ້ນມາຮອດນີ້ ແຕ່ກໍບໍ່ໄຫວປານໃດເດ້ ຮ້ອນຫຼາຍ. ໂອ້ ເຊິ່ງເຮົາຍ່າງໄປນີ້ບໍ່ແມ່ນງ່າຍໆ ໄດ້ຜ່ານຄວາມຂຶ້ນອີກ ເປັນຫີນດານ ເປັນໜ່ວຍພູ ຍ່າງຂຶ້ນ ແລ້ວກະຜ່ານຕົ້ນໄມ້ແຖວດົງ ພວກໄມ້ທີ່ເຂົາບໍ່ໃຫ້ຕັດ ເປັນສະພາບເຂດບໍລິເວນດ່ານເດ້ ເອີ້ນວ່າຫ້າມຕັດໄມ້. ມັນເປັນເຂດປ່າສະຫງວນ ແຖວຕີນພູສັງແຮ່. ໂອ້ຍ ເມື່ອຍຫຼາຍ. ຜ່ານດົງລະ ຜ່ານດົງ ເລາະລົງຈາກພູດ່ານເຫຍື່ອນີ້ ຂຶ້ນໃສ່ພູດ່ານປ້ອມ. ນີ້ເຊິ່ງກ່ອນ ແລ້ວກໍຍ່າງ ສຽງນົກໜູຫຼາຍ ໄປຕາມປ່າຕາມດົງ ເວລາອາກາດຍາມຮ້ອນອັນນີ້ ເລາະແຄມຫ້ວຍແຄມເຊ ອາກາດເຢັນສະບາຍ. ເບິ່ງ ບໍລິເວນເຮົາຍ່າງລົງໄປນີ້ ປາດໂທ້ ບໍ່ໃຫ້ເວົ້າເລີຍ ສັ່ນ ເໝືອນກັບໜ້າຜາຮ້ອງລົງ. ເມື່ອຍຫຼາຍແລ້ວມັນ ໂອ້ ສັ່ນເລີຍ. ດຽວໄປເບິ່ງທາງຂຶ້ນນຳກັນ ວ່າມັນຊິສັ່ນສ່ຳໃດ. ຍັງບໍ່ທັນຮອດ ຍັງອີກພູໜ່ວຍໜຶ່ງ ກວ່າຊິຮອດ ຫັນໃຈກໍພຸກກະເພົາແລ້ວ. ເມື່ອຍຂະໜາດ. ໂອ້ ຫົນທາງຍ່າງຂຶ້ນແມ ເປັນຕາໄຫ້. ທາງພູໜ່ວຍນີ້ຍັງທຳມະດາ ແຕ່ວ່າພູໜ່ວຍໜ້າອາດຈະສັ່ນກວ່ານີ້. ຄືທາງຂຶ້ນຂັ້ນທີສອງ ໃກ້ຈະຮອດດ່ານປ້ອມ. ໂອ້ໂຫ ຊັນເຕີບ ແຕ່ວ່າຕ້ອງຂຶ້ນໄປເລື້ອຍໆນະ ຢຸດຢັ້ງບໍ່ໄດ້ ໄດ້ພັກເຊົາຢູ່ບ່ອນດຽວ. ໂອ້ຍ ຜ່ານປ່າຜ່ານດົງ ໂຄດເມື່ອຍເລີຍ ກວ່າຊິຮອດນະນີ້ ທີ່ຢູ່ຂ້າງຫຼັງຂ້ອຍແມ່ນເຮືອບິນໜ້າຖ້ຳ ກັບແຖວທາງເທິງນີ້ ນີ້ ຊິພາກັນຍ່າງຂຶ້ນໄປທາງນີ້ເລີຍ ຂຶ້ນໄປຮອດພຸ້ນຈຶ່ງກິນເຂົ້ານຳກັນ ກິນເຂົ້າກັນຫຍັງຍັງບໍ່ຮູ້ ຂຶ້ນໄປຮອດກ່ອນ. ໂຄດເມື່ອຍເລີຍ ເຫື່ອເຕັມໝົດແລ້ວ ແຖວໜ້າແຖວຕານີ້ ສຸດຍອດ. ນີ້ເດີ ທາງຂຶ້ນເດີ ເຊິ່ງ ກວດໆ ໄດ້ຈອງເຄືອໄມ້ເຄືອເຕາະຂຶ້ນໄປແລ້ວ. ສູງ ຊັນ ແຕ່ກະຢາກຮອດແລ້ວ. ນີ້ ຫີນເຫີບລົງໄປພຸ້ນນະ. ໂອ້ຍ ຮະ ສຸດຍອດເລີຍ. ເຮົາຂຶ້ນມາຮອດແຕ່ພຸ້ນແລ້ວ ວິດຂຶ້ນມາຮອດພີ້ ເບິ່ງທຳມະຊາດ ກົກໄມ້ປາຍເຂົາ. ສຸດຍອດເດີ ວັງຫີນນີ້ ໂຄດງາມເລີຍ ງາມສຸດເລີຍ. ໄປ ເຮົາຊິພາຂຶ້ນໄປເບິ່ງເທິງໆເດີ ບາດນີ້ເດີ ເພາະວ່າມັນຮ້ອນແລ້ວ. ນີ້ ຕັ້ງແຕ່ລຸ່ມພຸ້ນ ຂຶ້ນມາຮອດແລ້ວ ເບິ່ງທຳມະຊາດທາງໜ້າໄດ້ເລີຍ. ຟ້າຂຽວງາມຂະໜາດ ຄວາມງາມບໍ່ໃຫ້ເວົ້າເລີຍ. ດຽວເຮົາໄປເບິ່ງທາງໂນ້ນ ກີ່ຫີນກະພັກທີ່ສູງທີ່ສຸດເດີ ເພາະວ່າມັນຈະຫຼຽວເຫັນແຖວບ້ານພ້ອມ. ຕອນນີ້ຂຶ້ນມາຮອດລະ ແຕ່ວ່າຍັງບໍ່ທັນຮອດດອນທີ່ຢູ່. ດຽວລໍອີກແປັບໜຶ່ງ ມາຮອດດອນຢູ່ແນ່ນອນ. ລໍພັກຜ່ອນ ໄກຫຼາຍ ເມື່ອຍ. ໂອ້ ທຳມະຊາດສວຍງາມເດີ. ຕັ້ງແຕ່ເກີດມາບໍ່ເຄີຍຮູ້ເຄີຍເຫັນ ແລ້ວກໍບໍ່ເຄີຍມາ ມາເທື່ອຄັ້ງແລກ ຄັ້ງທຳອິດໃນຊີວິດຂ້ອຍພຸ້ນນະ. ວ້າຕະ ທາງພຸ້ນ ທາງແຖວສຸດພຸ້ນເປັນແຖວໝູ່ບ້ານ ໝູ່ບ້ານນາຍອນ ທາງຕົງເພິ່ງນ້ຳປະຄາ. ແຕ່ວ່າແຖວນີ້ ພາກພູພາກນີ້ກັບພາກນັ້ນໜ້າຈະເປັນແຖວ ທາງເໜືອນີ້ໜ້າຈະເປັນແຖວເມືອງວິລະ ແຖວພາກພູຂ້າງທາງນີ້ໜ້າຈະເປັນແຖວແຂວງຄຳມ່ວນ. ເບິ່ງກວ່າ ທຳມະຊາດທີ່ສວຍງາມ ງົດງາມທີ່ສຸດ. ເຊິ່ງຂ້ອຍກໍບໍ່ເຄີຍໄດ້ມາຈັກເທື່ອ ມາຄັ້ງແລກໃນຊີວິດ ໂຄດງາມເລີຍ. ຕອນທີ່ບໍ່ເຄີຍເຫັນກໍໄດ້ເຫັນ. ອັນນີ້ເປັນເຫວຫ້ວຍທີ່ຊັນ ເຫວຊັນ ຊັນຫຼາຍ. ຜູ້ໃດຢາກມາ ກໍມາຫາຊວນນັ້ນ ຄູ່ໝູ່ແຖວບ້ານນາຍອນນີ້ໄດ້. ຜູ້ໃດມີຄູ່ມີໝູ່ຕິດຕໍ່ມາ. ສ່ວນຫຼາຍມາຍາມແລ້ງນີ້ກະບໍ່ຄ່ອຍນັ້ນ ບໍ່ຄ່ອຍສົມດຸນປານໃດ ເພາະວ່າມັນເປັນຍາມແລ້ງ ໃບຕອງຫຼົ່ນແລ້ວ. ສ່ວນຫຼາຍໜ້າຈະເປັນຍາມຝົນ ທີ່ບັນຍາກາດສົດຊື່ນ. ຕອນນີ້ບັນຍາກາດເຢັນທີ່ສຸດຕອນນີ້ ຢູ່ນີ້ນະ ເຖິງວ່າບໍ່ໄດ້ເຂົ້າໄປນັ່ງຢູ່ຮົ່ມກໍຕາມ ອາກາດເຢັນທີ່ສຸດແລ້ວ. ເຫັນຮອດອັນນ່າ ຂີ້ເຫັນຂີ້ຟານແຖວເທິງນີ້ ມັນຂຶ້ນມາຢູ່ຫາເລາະແຖວນີ້ ຫາເຂົ້າຫາກິນ ເພາະວ່າເປັນຈຸດສູງສຸດແລ້ວທີ່ຂ້ອຍຂຶ້ນມາ ງາມທີ່ສຸດ. ເບິ່ງແມະທາງພຸ້ນນະ ກະຖ້າມັນບໍ່ອ້າວແດດກັບເຫັນຄວັນໝອກຫຼາຍນີ້ ຊິເຫັນແຖວໄຮ່ເຂົາ ແຖວກາງໄຮ່ນີ້ ຊິຍ້ອນມາໃຫ້ເບິ່ງ. ອັນນີ້ຄືຜືນໄຮ່ ຜືນໄຮ່ເດີ ຜືນໄຮ່ ແລ້ວກະອີກຟາກຜືນໄຮ່ໄປນັ້ນຈະເປັນທົ່ງນາ ໄກທີ່ສຸດ. ກໍໄດ້ຍ້ອນ ອັນນີ້ກໍເປັນພາກພູຟາກນີ້ ຄວາມງາມຍ້ອນມາໃຫ້ພີ່ນ້ອງເບິ່ງ. ຕ່ວ່າເປັນກົກໄມ້ ປ່າໄມ້ ຍ້ອນປ່າໄມ້ ປ່າໄມ້ກັບດອຍພູຫຼາຍຂະໜາດ. ຂຶ້ນມາຮອດດອນຈຸດສຸດແລ້ວບັດນີ້. ເປັນຈັ່ງໃດພີ່ນ້ອງ ລວມສູງງາມ. ອັນນີ້ຄືທ່ານສີ ຄົນທີ່ຜ່ານມາ. ໂອ້ຍ ຄົນທີ່ພາມາ ເວົ້າຜິດລະ. ເດີ ຊິຍ້ອນພາບມາໃຫ້ເບິ່ງເດີທຸກຄົນເດີ. ແຕ່ລະໜ່ວຍພູ ຄວາມງາມ ຈຸດສູງສຸດແລ້ວທີ່ຂ້ອຍຂຶ້ນມາ. ເຫັນບໍ່ ກົກໄມ້ໃບຫຍ້າ ໄກຂະໜາດ. ນີ້ ເຫັນຢູ່ຖຽງໄຮ່ຫຼັງໜຶ່ງ ຍ້ອນສຸດພໍດີ. ເຫັນພໍແຕ່ແວ່ວໆ. ມາເດີ ກິນເຂົ້າບັດນີ້. ຍ່າງເມື່ອຍຢູ່ເປັນລະອື່ນ ບໍ່ໄດ້ກິນເຂົ້າກັບຫຍັງ ຈ້ຳແຈ່ວ ມັນເມື່ອຍແຮງ. ຈ້ຳແຈ່ວກະຖ່າຍບໍ່ ຜູ້ບາງຄົນ ໂອ້ ຖ່າຍ ແຕ່ກໍບໍ່ໄດ້ຈ້ຳແຈ່ວລ້ານີ້ ຈ້ຳແຈ່ວແບບທຳມະຊາດໃຫ້ໝູ່ເບິ່ງນະ. ໄປໆ ກິນເອງກ່ອນ ກິນເຂົ້າເດີ. ກິນເຂົ້າຈ້ຳແຈ່ວເດີ ທັງແຈ່ວ ທັງນ້ຳປາ ແຊບໄໝ? ຄວາມແຊບສຸດຢູ່ນີ້ ກິນເຂົ້າຢູ່ຍອດພູນະ ຍອດພູຕີນພູຈັ່ງແຮ່ນະ ສຸດຄວາມແຊບແລ້ວ ຫາແນວອື່ນປຽບບໍ່ໄດ້ ຊ່ຳນີ້ລະ. ບ້ານມັນບໍ່ເຫັນເດ້ ເພາະວ່າຂະໜາດໝອກຫຼາຍ ໝອກອາຍແດດມັນຫຼາຍໂພດ. ພູທາງນັ້ນເປັນພູວິລະຫຼືວະ? ຫຼືວ່າແນວເລື່ອງນີ້ແຫຼະ. ມັນຄືມີໄກ່ຍາວ. ທາງໃດກໍມີແຕ່ພູ. ຂຶ້ນມາຈຸດສຸດແລ້ວຂອງບ້ານນາຍອດນີ້ ລະດ່ານປ້ອມ. ແຊບ ແຊບ ມັນເມື່ອຍແຮງຫຼາຍ ກິນເຂົ້າຈ້ຳແຈ່ວກໍແຊບ ມາກິນຢູ່ຕາມພູຕາມຜາ. ຕອນຂຶ້ນມານີ້ບໍ່ໃຫ້ເວົ້າ ຄວາມເມື່ອຍນີ້ ຈົນວ່າຢາກຊວນເພິ່ນກັບລົງແຫຼະ ຫາກມັນກະເທີນໄດ້ຂຶ້ນມາລະ ຂຶ້ນມາເລີຍ ມັນເມື່ອຍແຮງແລ້ວ. ໄປປູເຮືອນໄດ້ບໍ່? ຄວນບໍ່ເອົາ ໄປເປື່ອຍນຳກ່ອນ. ໂອ້ຍ. ຫາບ່ອນຕັ້ງໃຫ້ທຸກຄົນເຫັນກ່ອນ. ຜູ້ໜຶ່ງນັ່ງປິ່ນຫຼັງ ອີກຜູ້ໜຶ່ງຈ້ຳແຈ່ວ ແຊບແທ້ໃດ. ທຸກນ້ຳບັງໜ້າ. ແມ່ນຢູ່ ມາແລ້ວແມ່ນມາທາງບ້ານ. ລົມພັດແຮງໂພດ ອາກາດມັນເຢັນ ບໍ່ໄດ້ເວົ້າຮ້ອນເລີຍຕອນນີ້ນະ. ໂອ້ ອຸນຫະພູມ 45 46 ຂ້ອຍກໍບໍ່ສົນໃຈແລ້ວ ຢູ່ເທິງພຸ້ນນະ. ກິນຢ່າງດຽວ ທັງເຢັນພ້ອມ ທັງຈ້ຳແຈ່ວໄປນຳ ແຊບໄປນຳ. ຕັ້ງມື້ແລ້ວກິນເຂົ້າແຊບເນາະ. ແຊບ. າໄປຢູ່ຮ້ານນີ້ມັນກະຮອດບ່າຍນີ້. ແມ່ນບໍ່? ບໍ່ແມ່ນນະ ຮ້ານນີ້. ນີ້ມຸມໜຶ່ງ ຢູ່ຫຼຸມນີ້ ຮ້ານນີ້ນະ ຫຼຸມມຸມ ຫຼຸມຕົວນີ້. ແຊບຫຼາຍແລ້ວບາດນີ້. ເປັນຈັ່ງໃດກະຝາກຈົບຄລິບຕົວນີ້ລະ ໂອກາດໜ້າ ຊ່ວງລະດູຝົນເຮົາຊິຂຶ້ນມາພາເບິ່ງທຳມະຊາດ ກັບກິນເຂົ້າປ່າແນວແຊບໆ ໃຫ້ພີ່ນ້ອງໄດ້ເບິ່ງ ທັງຝັ່ງໄທແລ້ວກໍຝັ່ງລາວ. ຝາກກົດຕິດຕາມ ກົດໄລ ກົດແຊແດ່ເດີທຸກຄົນ ເພາະວ່ານີ້ເປັນຊ່ອງໃໝ່ຂອງບ່າວດົນຜູ້ໄທ ຫາກະຕັ້ງໃໝ່. ສຳລັບຄລິບນີ້ຂໍລາໄປກ່ອນ ບາຍບາຍ ທ່ານເຕີ. ໂອ້ຍ ຫັນຫຼັງໄປຊິເນາະ. ບາຍບາຍລະທຸກຄົນ.